ມາ ມາ ພີ່ນ້ອງເອີຍ ມາກິນແກງອ້ອມຫົວໃຈໄກ່ນຳກັນເດີພີ່ນ້ອງເດີ. ແມ່ຕາເຮັດອ້ອມຫົວໃຈໄກ່ ເຮັດແກງອ້ອມເນາະພີ່ນ້ອງເນາະ. ແຊບນີ້ແຫຼະພີ່ນ້ອງ. ແມ່ຕາວ່າຊິໃສ່ເຂົ້າເບືອເຂົ້າໄມ້ນະ ແມ່ຕາບໍ່ໃສ່ດອກພີ່ນ້ອງ ອ້ອມກິນແບບຊີ້ແຫຼະ ແບບຊີ້ກໍແຊບໆເດ້ພີ່ນ້ອງ. ກິນກັບເຂົ້າເຈົ້າກໍແຊບ ກິນກັບເຂົ້າໜຽວກໍແຊບພີ່ນ້ອງ. ຕາຕົ້ມອີກໜ້ອຍໜຶ່ງ. ເຫັນບໍ່? ກໍບໍ່ມີຫຍັງດອກເນາະພີ່ນ້ອງ ເຄື່ອງປຸງກໍໄດ້ ໃສ່ຫົວສີໄຄ ໃບຂີ້ຫູດ ຜັກຫອມ ແມ່ນຫຍັງນະພີ່ນ້ອງ ແລ້ວກໍຜັກຕັງຊາຍບໍ ຫຼືວ່າຊາເລີຣີເນາະ. ຕາມັກກິນຜັກອັນນີ້ໃສ່ ກັບຜັກບົວ ຫົວຫອມ ເຮົາກໍຊອຍລົງໄປເນາະພີ່ນ້ອງ ໃສ່ນ້ຳປາແດກ ໃສ່ແປ້ງນົວ ແມ່ນຫຍັງລະ ມັກຫຼາຍ ມັກແຊບຫຼາຍກໍໃສ່ຫຼາຍເນາະ ແປ້ງນົວກໍໄດ້ ແຊບໜ້ອຍກໍໃສ່ໜ້ອຍພີ່ນ້ອງ ແລ້ວແຕ່ຜູ້ມັກ. ນັ້ນແຫຼະ ນີ້ແຫຼະພີ່ນ້ອງເອີຍ ເປັນຕາແຊບຂອງແມ່ຕາຢູ່ໄດ໋ເນາະພີ່ນ້ອງ. ແກງອ່ອມພີ່ນ້ອງເອີຍ ອ່ອມຫົວໃຈໄກ່. ເທົ່ານີ້ແຫຼະພີ່ນ້ອງ ອາຫານແລງມື້ນີ້ແຫຼະນີ້ນະພີ່ນ້ອງ ເມນູອາຫານແລງ ແກງອ່ອມຫົວໃຈໄກ່ພີ່ນ້ອງ ແຊບໆນຳກັນເດີພີ່ນ້ອງເດີ.